ໂອເຄ let's get started. ມື້ນີ້ພວກເຮົາຊິມາຮຽນຮູ້ກ່ຽວກັບການສ້າງເວັບແອັບພລິເຄຊັນຢູ່ໃນ Java ເນາະ. ກ່ອນຈະສ້າງ ບາງເທື່ອກໍມາກວດເບິ່ງ services ຈັ່ງຊີ້ເນາະ ວ່າເຮົາມີເຊີເວີຂອງເຮົານີ້ ມັນມີບໍ່ເນາະ. ໂອເຄ ອາຈານຊິນຳໃຊ້ Glassfish ໃນທີ່ນີ້ເນາະ ຫຼືທຸກຄົນບາງຄົນກໍຢາກໃຊ້ Apache ກໍບໍ່ເປັນຫຍັງເນາະ Apache Tomcat ກໍບໍ່ເປັນຫຍັງເນາະ ແຕ່ວ່າອາຈານຊິໃຊ້ Glassfish ເນາະ. ກ່ອນນີ້ ໂອເຄ ຂອງອາຈານມີເນາະ ຄັນບໍ່ມີກໍສາມາດກົດເມົາສ໌ຂ້າງຂວາ ແລ້ວກໍ add server ໄດ້ເນາະ ແລ້ວກໍມາເລືອກເອົາຢູ່ໃນນີ້ເນາະ ອາດຈະເປັນ Glassfish ຫຼື Tomcat ແລ້ວກົດ next ໄປ ກໍບໍ່ຄ່ອຍຈະມີບັນຫາເນາະ ໃນກ່ອນນີ້ເນາະ. ໂອເຄ ອາຈານຊິມາສ້າງ ເລີ່ມຕົ້ນດ້ວຍການສ້າງ project ເນາະ ເຂົ້າໄປຫາ project ໃນແທັບຂອງ project ເມື່ອກີ້ນີ້ ເຮົາຢູ່ແທັບຂອງ services ເນາະ ເຂົ້າໄປຫາແທັບ project ແລ້ວເຮົາກໍສ້າງ new project ໃນທີ່ນີ້ ໂດຍສ້າງ Java Web ເນາະ Web Application ເນາະ ກົດ next ແລ້ວເຮົາໃສ່ຊື່ວ່າຊີ້ນີ້ VCT ຕົວຢ່າງວ່າຊີ້ VCT Web ຕົວຢ່າງຊີ້ເນາະ ໃສ່ຊື່ຈັ່ງຊີ້ ກົດ next ເຮົາມາເລືອກເອົາ Glassfish ໃນທີ່ນີ້ Glassfish ກົດ next ເນາະ ໃນທີ່ນີ້ໃຫ້ເລືອກ frameworks ເນາະ ແຕ່ວ່າໃນທີ່ນີ້ framework ຊິແນະນຳຕາມທີຫຼັງເນາະ. ໂອເຄ ຍັງບໍ່ທັນເລືອກເທື່ອເນາະ. ໂອເຄ ກົດ finished. ໂອເຄ ເຮົາຈະໄດ້ page ຕົວນີ້ມາເນາະ ຕົວນີ້ເຮົາຕ້ອງເຂົ້າໃຈວ່າຕົວນີ້ເຮົາກໍຊິເປັນ ເຮົາຊິຮູ້ກັນດີເນາະ ຕົວນີ້ເປັນ HTML page ເນາະ ເຊິ່ງໃສ່ບັນດາແທັກຕ່າງໆ ເພື່ອເຮົາຊິຍັງຮູ້ກັນດີເນາະ ແຕ່ນາມສະກຸນຂອງຕົວນີ້ຈະບໍ່ແມ່ນ HTML ຈະເປັນ JSP ເຊິ່ງເອີ້ນວ່າ Java Server Page ເນາະ. ໂອເຄ ໃນນີ້ ໃນ project ທີ່ເຮົາສ້າງໃນ VCT Web ນີ້ ເຮົາຈະມີບັນດາ ມີ source packages ເນາະ ເຊິ່ງວ່າຈະມີ Java file ໃນທີ່ນີ້ເນາະ ກໍນອກຈາກນັ້ນຍັງມີ libraries ແລະ configuration file ເນາະ. ໂອເຄ ໃນນີ້ເຮົາຈະມາສາມາດສ້າງໄດ້ ຕົວຢ່າງວ່າ Hello World, Welcome to VCT College ສົມມຸດວ່າຈັ່ງຊີ້ເນາະ ອ້າວ ຂຽນໄດ້ເລີຍເນາະ ແລ້ວກໍ save ນະ ແລ້ວກໍລອງ run ເບິ່ງງ່າຍໆເນາະ run ເບິ່ງ ກົດເມົາສ໌ຂ້າງຂວາ run files ທີນີ້ເນາະ ປຶບ ມັນຈະຖືກທຳການ compile ທັນທີເນາະ ກໍຈະໄດ້ຕົວນີ້ຂຶ້ນມາເນາະ Hello World, Welcome to VCT College ເນາະ. ໂອເຄ ເຊິ່ງວ່າເຮົາຈະເຫັນສັງເກດວ່າເປັນໃນນີ້ເນາະ oops ໂອເຄ page ຂອງເຮົານີ້ຈະມີ localhost ເນາະ ແລ້ວກໍໃສ່ມີ port numbers ເນາະ ແລ້ວກໍ VCT Web ເນາະ index JSP ໂອເຄ ຕົວນີ້ຈະເປັນ page ຂອງ JSP ທີ່ເຮົາ ໂຕເຮົາແປງກີ້ເນາະ. ໂອເຄ result output JSP ໂອເຄ ແນວໃນຕົວນີ້ເນາະ. ຕໍ່ມາເຮົາຊິມາສ້າງ ເຮົາຮູ້ດີວ່າເຮົາສາມາດຂຽນພາສາ HTML ຕ່າງໆ ລົງໃສ່ນີ້ໄດ້ເນາະ. ໂອເຄ ຕໍ່ມາເຮົາຊິມາສ້າງ servlet ເນາະ. ໂອເຄ ເຖິງວ່າເປັນໂຕທຳໜ້າທີ່ເປັນ business rule ໃນທີ່ນີ້. ໂອເຄ servlet ເນາະ ເຮົາຈະໃສ່ຊື່ຕົວນີ້ບອກວ່າ ໃສ່ຊື່ວ່າ test servlet ໃສ່ package ບອກວ່າ .org.test servlet servlet.sample. ໂອເຄ ອັນນີ້ກໍຄືເປັນບ່ອນມັນຢູ່ເນາະ package ມັນ. ໂອເຄ next ເນາະ ແລ້ວກໍເຮົາຈະໄດ້ບອກວ່າ servlet ນີ້ຢູ່ໃສເນາະ ໃນນີ້ ອັນນັ້ນເປັນ URL ຂອງມັນນີ້ servlet name ຂອງມັນນີ້ ໃສ່ຊື່ test servlet ແລ້ວກໍ URL ຂອງມັນນີ້ເນາະ ກົດ finished. ເຮົາຈະໄດ້ template ຕົວນີ້ຂຶ້ນມາເນາະ. ໂອເຄ template ຕົວນີ້ກໍເປັນ Java ເນາະ ເຊິ່ງເຮົາເຫັນໃນນີ້ກໍມີ out print out. ໂອເຄ ເຮົາຊິລອງ run ເບິ່ງຕົວນີ້ເນາະ ເຮົາຊິລອງ run ເບິ່ງຕົວນີ້. ໂອເຄ ກົດເມົາສ໌ຂ້າງຂວາ ແລ້ວກໍ run file. ໂອເຄ ມັນຈະບອກວ່າມັນຢູ່ທີ່ນີ້ນະ URL ຂອງມັນເນາະ URL ຂອງ ໂອເຄ ແລ້ວເຮົາກໍຊິໄດ້ welcome ເອົາຕົວນີ້ servlet test servlet test servlet add ຕົວນີ້ PCT web ເນາະ. ໂອເຄ ຫຼັງຈາກບາງທີນີ້ມັນຢູ່ນີ້ເນາະ ເຮົາມາ ໃນມາເຮົາ test ເຮົາຈະໄດ້ page ຢູ່ທີ່ນີ້. ໂອເຄ ວັນນີ້ເຮົາຊິມາຂຽນໂຄດຕື່ມໄປໜ້ອຍໜຶ່ງເນາະ. ໂອເຄ ຂໍໃຫ້ເຂົ້າໃຈວ່າ ໄດ້ຂຽນໃນພາສາ Java ແລ້ວມາ run ໄດ້ຢູ່ທີ່ນີ້ເນາະ. ໂອເຄ ເຮົາຈະຂຽນຫຍັງດີ? ຂຽນຢູ່ໃນລະຫວ່າງນີ້ເນາະ. ອັນນີ້ມັນເປັນ ທຸກຄົນຮູ້ດີເນາະວ່າຕ້ອງຂຽນຢູ່ໃນລະຫວ່າງຂອງ body ເນາະ. ໂອເຄ ຕົວຢ່າງອາຈານຊິຂຽນກ່ຽວກັບການນັບ session access ເຂົ້າໃນຂໍ້ມູນເນາະ. ເຮົາຊິຂຽນຫຍັງ? ກໍມາເຂົ້າເວັບຕົວນີ້ ມີຈັກເທື່ອຈັກເທື່ອເນາະ. ເຮົາຈະຂຽນຕົວຢ່າງວ່າ integer count ຈະນັບ. ໂອເຄ ດັ່ງນັ້ນເຮົາ if request dot get session ມາ get session get attribute ເນາະ ບອກວ່າ count ຫາກເທົ່າກັບ null. ໂອເຄ ໃຫ້ເຮັດຫຍັງໃນທີ່ນີ້? ແລ້ວກໍຄັນ if ຄັນມີ if ແລ້ວເຮົາເຂົ້າໃຈດີກັນວ່າຈະຕ້ອງມີ else ເນາະ. ໂອເຄ else ເຮົາຈະໃຫ້ count ເທົ່າກັບ zero. ໂອເຄ ຖ້າວ່າ else ເຮົາຊິໃຫ້ count ຕົວນີ້ເທົ່າກັບ ໄລ່ເປັນ integer ຢູ່ແລ້ວເນາະ integer ເນາະ request ນະ dot get session dot get attribute ເນາະ ໃຫ້ເປັນ count ເນາະ. ໂອເຄ ຫຼັງຈາກນັ້ນຊິ print out ອອກມາເນາະ request dot get session ເນາະ ໃຫ້ set attribute ໃຫ້ເປັນ count ມາ ໃຫ້ບວກໆກັນເນາະ ບວກ count ແລ້ວກໍ out dot print ln access ຕົວຢ່າງໃຫ້ເຂົາເວົ້າຕົວນີ້ກໍໄດ້. ໂອເຄ access ໃຫ້ເປັນ request get session get session ແລ້ວກໍ get attribute count ເນາະ ໃນທີ່ນີ້ເນາະ. ໂອເຄ no error. ໂອເຄ ລອງ save ເນາະ ລອງມາເບິ່ງ page ຕົວນີ້ກັບຄືນ ໂຕນີ້ມັນຈະ ເຮົາລອງ refresh ໃຫ້ເບິ່ງເນາະ ເຮົາຈະໄດ້ access one time ກົດອີກປຶບ access ເນາະ ມັນຈະນັບແບບນີ້ເປັນຕົ້ນເນາະ. ໂອເຄ ເອົາເປັນວ່າພື້ນຖານເອົາໄວ້ຈັ່ງຊີ້ເນາະ. Take care.